ກາບທັກທາຍສະບາຍດີ ແລະ ກໍສະຫວັດດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມນະ. ມື້ນີ້ພົບພໍ້ກັບບ່າວບຸນຄືເກົ່າທຸກຄົນເດີ້ ຢູ່ປ່າຢູ່ດົງຄືເກົ່າ ຍັງບໍ່ທັນໄດ້ກັບນະ. ມື້ນີ້ກໍໄປສານຕໍ່ພາລະກິດທຸກຄົນເດີ້ ຕໍ່ຈາກມື້ວານນີ້ທຸກຄົນ ນຳໝູນາຍພານໃຫຍ່ເພິ່ນຍິງວານນີ້ນະ. ກະໄປເບິ່ງນຳກັນທຸກຄົນວ່າຊິເປັນແນວໃດນະ. ມື້ນີ້ກະທີມງານເຮົາຄືເກົ່າທຸກຄົນ ສີ່ຄົນກັບນ້ອງໝາສີ່ໂຕ ແລ້ວກະມີນາຍພານໃຫຍ່ວ່າມີຊາວບ້ານມາຮ່ວມທີມງານ ກະບໍ່ຮູ້ວ່າຈັກຄົນນະ. ລໍລຸ້ນລໍເບິ່ງນຳກັນທຸກຄົນເດີ້ ວ່າພາລະກິດຊິເປັນ. ສະບາຍດີອີກເທື່ອໜຶ່ງທຸກຄົນ ສະບາຍດີຕອນເຊົ້າໆນະ. ມື້ນີ້ກະຢູ່ໃນປະມານ 8 ໂມງທຸກຄົນເດີ້ ກະກຳລັງເລີ່ມພາກັນກິນເຂົ້າ ກິນເຂົ້າເຊົ້າແລ້ວກໍຫໍ່ເອົາເຂົ້າເອົານ້ຳພາກັນໄປທຸກຄົນເດີ້. ໄປແລ້ວກະມຸ່ງໜ້າໄປກ່ອນ ໄປສືບຮອຍທຸກຄົນ ຈາກບ່ອນເຮົາຍິງວານນີ້ນະ ນາຍພານໃຫຍ່ຍິງວານນີ້ ແລ້ວກະຊິພາກັນໄປສືບເບິ່ງຮອຍມັນວ່າມັນໄປທາງໃດທາງໃດນະທຸກຄົນ. ແລ້ວກະຊິພາກັນນຳເບິ່ງ ນາຍພານໃຫຍ່ກໍຍ່າງກ່ອນນະທຸກຄົນເດີ້ ພານ້ອງໝາມຸ່ງໜ້າໄປກ່ອນ ເພາະວ່າຢ້ານນ້ອງໝາກັບ. ໄປລຸ້ນເບິ່ງນຳກັນທຸກຄົນເດີ້ ຊິເປັນຈັ່ງໃດກະ ຊິໄດ້ຫຼືບໍ່ໄດ້ກໍບໍ່ທັນວ່າ. ຮອດແລ້ວທຸກຄົນເດີ້ ມາກໍສືບຮອຍເຂົ້າມາແຕ່ພຸ້ນນະ ແຕ່ນອກທຸກຄົນ ສືບເຂົ້າມາ. ນາຍພານກັບທີມງານສາມສີ່ຄົນທຸກຄົນເດີ້ ກັບບ່າວຫຳຄົນບ້ານປ່ານີ້ກໍພາກັນເລາະຫາແຖວລຸ່ມນະ ເພາະວ່າສືບຮອຍຈາກວານນີ້ທຸກຄົນເດີ້ ສືບໃຫ້ຮູ້ແນ່ນອນ ແລ້ວກໍເຮົາກໍຊິໄປລັດບ່ອນອີກຈຸດໜຶ່ງນະ ຈັກຊິອ່ານອອກບໍ່ ຫຼືວ່າຄຳນວນໄດ້ບໍ່ ມັນໄປຈັ່ງໃດນະທຸກຄົນ. ມາສືບຫາທຸກຄົນ ກໍສ່ວນທີມງານອີກຄົນ ອີກຈຸ່ມໜຶ່ງກໍຢູ່ພຸ້ນທຸກຄົນເດີ້ ສອງຄົນສາມຄົນນະ ທາງນີ້ກໍສອງຄົນນະ ສາມເທິງບ່າວບຸນທຸກຄົນເດີ້. ເຮົາກໍມາເລາະຫາທຸກຄົນ ແລ້ວກໍມີອີກທີມງານມາຈາກບ້ານມາສົມທົບອີກທຸກຄົນ ຫຼາຍຄົນຢູ່. ໝູນີ້ໃຫຍ່ທຸກຄົນເດີ້ ລຸ້ນເບິ່ງນຳກັນທຸກຄົນເດີ້ ຈັກຊິເປັນຈັ່ງໃດນະ. ຕິດຕາມໄປນຳກັນທຸກຄົນ ພາລະກິດກະຈັກຊິເປັນຈັ່ງໃດນະ. ເບິ່ງໂມງທຸກຄົນເດີ້ ຈັກໂມງຕອນນີ້ນະ. 8 ໂມງ 56 ທຸກຄົນເດີ້ 8 ໂມງ 56 ນາທີ. ໄປ ເລີ່ມຕໍ່ທຸກຄົນເດີ້ ໄປສືບຫາຮອຍ ພາກັນແຍກຍ້າຍກັນແກະຮອຍທຸກຄົນເດີ້ ຫຼືວ່າສືບຫາຮອຍມັນມານະ. ກໍຊິລຳບາກແດ່ທຸກຄົນເດີ້ ຫາຮອຍຊ່ວງໜ້າແລ້ງນະ ມັນກໍຊິບໍ່ເຫັນຊັດເຈນປານໃດ. ທີມງານກໍມາຫຼາຍຄົນແລ້ວທຸກຄົນ ປະມານ 10 ກວ່າຄົນແລ້ວນະ ກໍລວມກັນກັບທີມງານເຮົາສີ່ຄົນວານນີ້ ກັບນ້ອງໝາສີ່ໂຕທຸກຄົນເດີ້. ໄປລຸ້ນເບິ່ງນຳກັນທຸກຄົນ. ເຂົ້າມາຮອດຈຸດທີມງານເຮົາ ພາກັນໂຫ່ຕໍ່ທຸກຄົນ ແລ້ວກໍຊິພາກັນໂຫ່ຂຶ້ນໄປຫາກຳຕາເວັນຕົກທຸກຄົນເດີ້. ໄທດອນກໍຢູ່ເທິງນີ້ທຸກຄົນ ໄທດອນມີສາມຄົນ ນ້ອງໝາກໍປະມານ 10 ທຸກຄົນເດີ້ ໝາສາມເຈົ້ານະ ມາລວມກັນ. ລຸ້ນເບິ່ງນຳກັນທຸກຄົນ ຊິເປັນຈັ່ງໃດນະ. ເອົາເລີຍທຸກຄົນ ເອົາອີກແລ້ວ ເຫັນແລ້ວທຸກຄົນ ເອົາອີກແລ້ວທຸກຄົນ ເອົາແລ້ວ. ສອງສຽງ ສາມສຽງທຸກຄົນ ແມ່ນແລ້ວ ແມ່ນແລ້ວທຸກຄົນ. ເຮົາຄາດວ່າມັນຕາຍທຸກຄົນເດ້ ໝາເຮົາຢູ່ບ່ອນເກົ່າເລີຍນະ. ລໍຟັງເບິ່ງທຸກຄົນເດ້ ທີມງານໄທດອນເຮົາລົງມາເບິ່ງຮອຍສຽງໝາທຸກຄົນເດ້ ນຳມາເບິ່ງສຽງໝານະ ມັນເຫົ່າຢູ່ບ່ອນເກົ່າທຸກຄົນ. ເຮົາຢູ່ນີ້ກໍຈຸດໜຶ່ງທຸກຄົນ ເປັນຈຸດທີ່ບ່ອນໝູມັນອອກມານະ ມັນເຄີຍອອກທຸກຄົນ ເຮົາມາໄລ່ແຕ່ລະເທື່ອມັນເຄີຍອອກຈຸດນີ້ນະ ຫຼາຍໆຈຸດທຸກຄົນ ແຕ່ວ່າແຍກຍ້າຍກັນ ຫຼາຍໆຄົນຢູ່ຈຸດໃຜຈຸດມັນທຸກຄົນ. ດັກເບິ່ງສຽງໝາງຽບໄປແລ້ວທຸກຄົນ. ເຮົາລໍລຸ້ນໄປນຳກັນທຸກຄົນເດີ. ຍ້າຍມາບ່ອນໃໝ່ອີກທຸກຄົນ. ເຫົ່າເມື່ອກີ້ຈັກເຫົ່າຫຍັງເລີຍ. ລໍເບິ່ງທຸກຄົນເດີ. ເຫົ່າຢູ່ຜາພູທຸກຄົນເດີ ຜາພູໜ່ວຍ ເຫົ່າຢູ່ພຸ້ນທຸກຄົນເດີ ພູໄກໆ. ໝາສາມເຈົ້າທຸກຄົນ ແບ່ງເປັນສາມທີມນະ ທີມໜຶ່ງຢູ່ພຸ້ນທຸກຄົນ ທີມໜຶ່ງຢູ່ຈຸດນີ້ນະ ທີມໜຶ່ງຢູ່ຫຼັງທຸກຄົນເດີ ສາມທີມໝານະ. ນ້ອງໝາແບ່ງໄປຂອງໃຜຂອງມັນທຸກຄົນເດີ ເພາະວ່າຢ້ານມັນຂົບກັນນະ ມັນຫຼາຍ. ຟາກເບື້ອງນັ້ນໝາເຫົ່າທຸກຄົນ ຟາກພຸ້ນ ຟາກພູຕ່ຳໆ ສູງໆ ນະທຸກຄົນ. ເອົາແລ້ວທຸກຄົນ. ກະຢາມ ມາຈາກຫົວໝູທຸກຄົນນະ ເຮົາມາຢາມນີ້ ອໍ ຖືກທຸກຄົນເລີຍ ຂາດໝົດທຸກຄົນເລີຍ ໝຸ່ນເໝັ້ນໝົດນະເດ້. ເຫັນແຝງທຸກຄົນ ໂອ້ ເໝັນປຸຍ ເຫັນແຝງນີ້ທຸກຄົນເລີຍພຸ້ນນະ ມີແຕ່ຂົນພຸ້ນ ເຫັນແຝງທຸກຄົນ ຂີ້ເພິ່ນພຸ້ນນະ. ອໍ ເຫັນແຝງຫຼຸດທຸກຄົນເລີຍນະ ຫຼຸດແຫ້ວ ໂອ້ຍ ເສຍດາຍເດ້ທຸກຄົນເລີຍ. ພຸ້ນນະ ກັດສາຍແຫ້ວໝຸ່ນເໝັ້ນເບິດທຸກຄົນເລີຍ. ໂອ້ໂຫ ແຫ້ວບ່າວບຸນທຸກຄົນເລີຍນະ ຂຸມມັນຢູ່ນີ້ ໝຸ່ນໄປເຕີເລີຍທຸກຄົນ. ໂອ້ ເສຍດາຍເດ້ທຸກຄົນເລີຍ ຂົນເປັນປຸຍຢູ່ທຸກຄົນ ມີແຕ່ຂົນຕິດພຸ້ນນະ. ໂອ້ ເສຍດາຍເດ້ທຸກຄົນເລີຍ. ແຕ່ຂ້ອຍບໍ່ໄດ້ມາຢາມຫຼາຍມື້ເຕີບທຸກຄົນເລີຍ ຫຼຸດ ຫຼຸດ ບໍ່ແມ່ນຂາດທຸກຄົນເລີຍ. ໂອ້ ພຸ້ນນະ ຂີ້ຢ່າງຫຼາຍທຸກຄົນ ໂຕເຫັນແຝງທຸກຄົນເລີຍ. ເສຍດາຍ ເສຍດາຍເດ້ທຸກຄົນ ພາດໄປອີກແລ້ວ ພາດຈົນໄດ້ທຸກຄົນເລີຍນະ ຫຼັງທຳອິດເລີຍທຸກຄົນ. ໂອ້ ໂຕ ໄປຢາມຫຼັງໃໝ່ທຸກຄົນເລີຍ ເພາະວ່ານີ້ເຮົາກໍຊິຫ້າງໄວ້ກໍບໍ່ໄດ້ດອກ ເພາະວ່າມັນຈັງແລ້ວທຸກຄົນເລີຍ ກໍຊິໄດ້ປະໄວ້ເລີຍນະ. ໂອ້ ທຸກຄົນ ເສຍດາຍເດ້. ໂອ້ ໝູກໍຍັງບໍ່ທັນເລີກລົ້ມທຸກຄົນເລີຍ ເພາະວ່າທີມງານຍັງອັນນັ້ນຢູ່ນະ. ບ່າວບຸນກໍເລີຍລົງມາຢາມເບິ່ງແຫ້ວທຸກຄົນເລີຍ. ໂອ້ ເສຍດາຍທຸກຄົນເລີຍ. ໄປ ເຮົາໄປຢາມແຫ້ວ ຈັ່ງຊິມາຕໍ່ນຳທີມງານອີກທຸກຄົນເລີຍ. ເຫັນແຝງຖືກແລ້ວຂາດທຸກຄົນເລີຍ ຫຼຸດນະ ແມ່ນມັນຂາດທຸກຄົນ ມັນຫຍ້ຳພຸ້ນນະ ໝຸ່ນມິດເບິດທຸກຄົນເລີຍ. ໂອ້ ກົກໄມ້ໝຸ່ນເບິດແຖວນີ້. ໂອ້ ຫຼຸດທຸກຄົນ ມັນກ່ຽວໄມ້ນະ ຫຼາຍມື້ເຕີບທຸກຄົນ ຄືຄາດວ່າຄືຊິຫຼຸດແຕ່ວານນີ້ນະ. ພຸ້ນນະ ໝຸ່ນເບິດທຸກຄົນເລີຍ ມັນກັດບ່ວງ ຫຍ້ຳບ່ວງເລີຍທຸກຄົນ. ໂອ້ ຢາມບ່ອນອື່ນທຸກຄົນ ໄປເລາະຢາມບ່ອນໃໝ່ອີກກ່ອນ. ໄປລຸ້ນເບິ່ງນຳກັນທຸກຄົນ ຢາມກັບຫຼັກແລ້ວຈັ່ງຊິໄປໂຮມໝູນຳທີມງານນະ. ຄັນແຫ້ວຢູ່ຟາກນັ້ນທຸກຄົນເດີ ເຮົາກໍຊິຍ່າງຂ້າມໄປ ໄປລຸ້ນເບິ່ງນຳກັນທຸກຄົນເດີ ວ່າຊິເປັນແນວໃດນະ. ເຮົາກໍຊິຢາມຫຼາຍໆຫຼັງ ຈັ່ງຊິສະຫຼຸບຜົນໃຫ້ FC ທຸກທ່ານໄດ້ເບິ່ງໄດ້ຊົມນຳກັນ. ຢາມກັບຫຼັກມາທຸກຄົນ ກໍຍັງປະມານ 10 ຫຼັງນີ້ແຫຼະ ກໍພາດທຸກຄົນເດີ. ເຫັນແຝງຫຼຸດທຸກຄົນ ຫຼຸດກັບດັກນັ້ນນະ ຫຼັງໜຶ່ງກໍຖືກທຸກຄົນ ແຕ່ເຂົາຫ້າງໄວ້ຄືເກົ່ານະ. ບໍ່ຮູ້ສາເຫດ ເບິ່ງນີ້ຄືຊິເປັນເຫັນແຝງຄືກັນ ຖືກທຸກຄົນເລີຍ. ຮອຍຫຍ້ຳເຊືອກເຫຼັກໝຸ່ນເບິດທຸກຄົນ ກໍຫ້າງໄວ້ຄືເກົ່ານະ. ຊິຄາດວ່າຊາວບ້ານມາຫາກິນກາງຄືນ ຫຼືວ່າຫຍັງນະ ເຮົາກໍບໍ່ໄດ້ຢາມປະມານ 9 ມື້ 10 ມື້ເລີຍທຸກຄົນເອີຍ. ແຕ່ຂ້າໄດ້ໝູເບົາຫຳກໍເລີຍບໍ່ໄດ້ມາອີກເລີຍ. ໄປ ແນວໃດກໍຢ່າທຸກຄົນເອີຍ ໄປຫາຢາມຫຼັງໃໝ່ອີກທຸກຄົນ ເພາະວ່າມັນຫາຍໄປແລ້ວນະ ເຮັດຫຍັງກໍບໍ່ໄດ້ດອກ. ໄປຫາຕໍ່ໄປທຸກຄົນເອີຍ ລຸ້ນໆຕໍ່. ມາສະຫຼຸບຜົນທຸກຄົນ ຜົນຈາກການຢາມກັບດັກເຮົານະ ສະຫຼຸບວ່າບໍ່ໝານທຸກຄົນເອີຍ. ໄປກະຖືກແລ້ວບໍ່ໄດ້ທຸກຄົນເອີຍ ກະສະຫຼຸບວ່າບໍ່ໝານນະ. ເຮົາກະຖືກຢູ່ສອງດ່າງທຸກຄົນເອີຍ ດ່າງໜຶ່ງກະບໍ່ໄດ້ຖ່າຍໃຫ້ເບິ່ງທຸກຄົນ ດ່າງໜຶ່ງກະມັນຫຼຸດທຸກຄົນນະ ດ່າງໜຶ່ງກະຄາດວ່າເຂົາເອົານະ ມາຫາກິນ ເຂົາເຈົ້າມາຫາກິນ ຫຼືວ່າຊາວບ້ານມາຫາກິນເຫັນຖືກແລ້ວປົດເອົາທຸກຄົນເອີຍ ເປັນເຫັນແຝງຄືກັນນະ. ເຮົາກວດເບິ່ງກະມີຂົນຕິດກົກໄມ້ຢູ່ທຸກຄົນ ແລ້ວກະເຂົາຫ້າງໄວ້ຄືເກົ່ານະທຸກຄົນ ແຕ່ວ່າມັນຜິດສັງເກດ ເຮົາກໍໄດ້ເບິ່ງຄັນນະ ຖືກເຊືອກມັນ ເຊືອກມັນຫ້ອຍຫຍ້ຳທຸກຄົນເອີຍ. ໄປ ເຮົາກໍກັບຂຶ້ນໄປຫາທີມງານທຸກຄົນ ໄປລຸ້ນນຳທີມງານວ່າແນວໃດ ຊິໝານຫຼືຊິບໍ່ໝານ ກໍໄປລຸ້ນເບິ່ງນຳກັນຕໍ່ທຸກຄົນເອີຍ. ໂອ້ ເມື່ອຍເດ້ທຸກຄົນເອີຍ ຫິວເຂົ້າຫິວນ້ຳເດ້ ເຂົ້າກໍບໍ່ໄດ້ຖື ນ້ຳກໍບໍ່ໄດ້ຖືທຸກຄົນ. ຕອນນີ້ກໍຈັກໂມງແລ້ວແຫຼະ ເບິ່ງໂມງກ່ອນ. ອໍ ລໍເບິດມື້ທຸກຄົນນະ 15 ນາລິກາ 1 ນາທີທຸກຄົນ. ໄປ ຍ່າງຕໍ່ທຸກຄົນເອີຍ ພຸ້ນແຫຼະ ຂຶ້ນໄປລຸ້ນນຳທີມງານທຸກຄົນເອີຍ ວ່າຈັ່ງໃດ ຊິໝານຫຼືຊິບໍ່ໝານກໍບໍ່ທັນວ່າທຸກຄົນ. ຂຶ້ນມາບິດພູແລ້ວທຸກຄົນເອີຍ. ໂອ້ ເມື່ອຍ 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 ເມື່ອຍທຸກຄົນ ເມື່ອຍແຮງອີ່ຫຼີໂດ. ພຸ້ນແຫຼະ ເຮົາກໍໄປສົມທົບກັບທີມງານຢູ່ທັບພຸ້ນແຫຼະທຸກຄົນ. ຖ້າທີມງານຍັງບໍ່ຢາກກໍຊິນຳສຽງໄປນະ ບໍ່ທັນເລີກລົມນະທຸກຄົນນະ. ໄປລຸ້ນເບິ່ງນຳກັນທຸກຄົນ. ມາພໍ້ຮັງເຜິ້ງນະ ມັນອອກເຄຍຂີ້ທຸກຄົນ ບໍ່ເອົາຮັງມັນນະ ເຫຼືອງເຕັມໆທຸກຄົນເອີຍ. ຮັງມັນ ປ້າ ພິລຶກເລີຍ ຮັງບັກໃຫຍ່ທຸກຄົນເອີຍ. ຮັງເຜິ້ງ ປ້າ ຕ້ອງການຫົວໜ້າມັນເລີຍ ລູກເຕັມໄປເຕັມທຸກຄົນເອີຍ. ແນມເບິ່ງແມ່ມັນບິນຂົວຂີ້ແຊວໆເລີຍ. ທຸກຄົນເອີຍ ໂອ້ ຍ່າງມາຫາທັບທຸກຄົນ ເວລາກະ 15:39 ທຸກຄົນເອີຍ 3 ໂມງເຄິ່ງທຸກຄົນ 15 ນາລິກາ 33 ນະ. ອ່ະ ນີ້ກໍມາແລ້ວທຸກຄົນເອີຍ ມາຮອດທີມງານແລ້ວກໍເລີຍເຂົ້າມາບ້ານເລີຍທຸກຄົນເອີຍ. ທີມງານກໍພາກັນຢາທຸກຄົນ ທຸກຄົນເອີຍ ມາກໍບໍ່ພໍ້ຫຍັງດອກ ບໍ່ໄດ້ທຸກຄົນ. ສະຫຼຸບຜົນວ່າບໍ່ໝານທຸກຄົນເອີຍ ໄປມື້ນີ້ນະ ນຳໝູມາກໍເຮັດໃຫ້ພາດຍິງນະ ກໍພາດທຸກຄົນ ຖືວ່າເປັນພາດນະ ບໍ່ໄດ້ທຸກຄົນເອີຍ. ນີ້ກໍເຮົາກໍເຂົ້າມາຮອດເຮືອນຮອດຊານແລ້ວທຸກຄົນເອີຍ ມາແລ້ວກໍມາຮອດນີ້ກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທຸກໆທ່ານທີ່ເຂົ້າມາຮັບຊົມແລ້ວກໍຕິດຕາມ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ເຮົາກໍຊິຂໍຝາກໄວ້ສ່ຳນີ້ ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.